ບາຍດີ ສະບາຍດີພີ່ນ້ອງ. ອີພີນີ້ເຮົາພາພີ່ນ້ອງມາຊົມເຊີນງານບຸນ ແລະເຂົາເຊີນພະເວດ ເຊີນພະເວດເຂົ້າບ້ານເນາະ ເຊີນພະເວດເຂົ້າບ້ານພີ່ນ້ອງ. ບໍ່ເຄີຍເຫັນເດ້ ບ່າວຈອຍກະເຄີຍແຫ່ຢູ່ ແຕ່ບໍ່ເຄີຍເຫັນເຊີນແບບນີ້. ນີ້ຄັ້ງແລກທີ່ມາພີ່ນ້ອງ. ບັນຍາກາດໃນງານ ພຸ້ນ ພິທີເພິ່ນເຊີນ ພຸ້ນ ພິທີເຊີນຢູ່ພຸ້ນ. ມີທັງຊ້າງເນາະ ສາວຜູ້ໄທ. ແມ່ນ ມີຊ້າງແລະມີມ້າ. ບັນຍາກາດພີ່ນ້ອງ ມາເຊີນນີ້ລະ ເຊີນພະເວດເຂົ້າເມືອງເພິ່ນວ່າ ພະເວດຢູ່ປ່າແລ້ວມາເຊີນເຂົ້າເມືອງ. ພາບບັນຍາກາດຊາວບ້ານບ້ານດົງເດີ່ນເນາະ ແລ້ວກໍບ້ານໃກ້ຄຽງພີ່ນ້ອງ ພີ່ນ້ອງຊົນເຜົ່າຜູ້ໄທເຮົາ ພາກັນມາເຊີນພະເວດເຂົ້າເມືອງພີ່ນ້ອງ. ພາບບັນຍາກາດຢູ່ໃນຮົ່ມຕົ້ນໄມ້ເນາະ ນັ້ນ. ອັນນີ້ໂຮງທານນ້ຳພີ່ນ້ອງ ໂຮງທານນ້ຳ. ນ້ອງເກດ ຢ່າຢືນດົນເດີ ຕາກແດດຮ້ອນໄດ໋ບາດນີ້. ຍ້ອນແສງ. ໂຮງທານ ໂຮງທານພີ່ນ້ອງ ບັນຍາກາດໂຮງທານ. ທາງນີ້ກໍຍາດໂຍມ. ເອີ້ນພະເວດໂຮງດົນ ເພິ່ນຫິວນ້ຳເດ້ບາດນີ້ພີ່ນ້ອງ. ບໍ່ແມ່ນງ່າຍເນາະ ເພິ່ນວ່າ ເພື່ອເພິ່ນຊິເຂົ້າມາ ເພື່ອເພິ່ນຊິຮັບເຂົ້າມາ ຮັບເຂົ້າມາແລ້ວກໍແຫ່ເຂົ້າບ້ານເດ້ພີ່ນ້ອງເອີຍ ບາດນີ້. ມັນເຈັບຄໍນະ ກິນນ້ຳນີ້ເນາະ ກິນນ້ຳເຢັນ. ຫຼັງຈາກເຊີນພະເວດເຂົ້າເມືອງແລ້ວ ກໍພາກັນແຫ່ອີກພີ່ນ້ອງ ແຫ່ອ້ອມວັດເດ້ບາດນີ້ພີ່ນ້ອງ ແຫ່ອ້ອມວັດ. ອັນນີ້ແຫ່ຊ້າງ ຊ້າງແກ້ວ ຊ້າງເງິນ ຊ້າງຄຳ ຊ້າງທອງ ມີຊ້າງ ມີມ້າພີ່ນ້ອງ. ດຽວໃຫ້ເບິ່ງບັນຍາກາດພີ່ນ້ອງ ບັນຍາກາດການແຫ່. ໝ່ອງນີ້ຮົ່ມດີພີ່ນ້ອງ. ງານພະເວດ 4 ປີເຮັດຄັ້ງໜຶ່ງເດ້ພີ່ນ້ອງ ບໍ່ໄດ້ເຮັດຕະຫຼອດນະ. ບຸນພະເວດ ພະເວດສັນດອນ ເຊີນພະເວດເຂົ້າເມືອງ. າດກະແຈຢູ່ໃນລົດເພິ່ນຍັງບໍ່ສົນໃຈເນາະ ລາວລືມກະແຈແຕ່ດົນແລ້ວ ວ່າກະແຈເຫ່ຍ ໄປຫາອີກທີ ຊົນນະບົດເຮົາບໍ່ມີຄົນລັກເພິ່ນນັ້ນເດ້. ແຫ່ອ້ອມໄປອ້ອມມາສາມລອບພີ່ນ້ອງເອີຍ. ຮ້ອນກໍບໍ່ໄດ້ ເພິ່ນຮ້ອນກໍຖືວ່າສູ້ຂະໜາດພີ່ນ້ອງ. ອັນນັ້ນບ່າວຮວດເດີພີ່ນ້ອງ ຜູ້ໄທຝັ່ງລາວເພິ່ນ. ຍ່າງໄປໂລດ ຍ່າງໄວໆເລີຍ ມັນຮ້ອນ ລາວກໍບໍ່ຮ້ອນເນາະ. ຫຼັງຈາກແຫ່ຍາຄູເພິ່ນສາມລອບ ແຫ່ພະເວດສາມລອບ ອ້ອມວັດຄົບສາມຮອບ ແລ້ວກໍມາຫົດສົງພະໄດ້ບັດນີ້ພີ່ນ້ອງ ເຂົາເອີ້ນແຫ່ຫົດແຫ່ບວດ. ຄົນກະ ຫົດແລ້ວກໍຜູ້ ແລ້ວກໍໄປໂຕ່ງເອົາພີ່ນ້ອງ ຍາຄູກໍຢູ່ໃນ ຍາຄູເພິ່ນກໍຢູ່ໃນ ຄູບາເພິ່ນ. ເຮົາກໍໄປໂຕ່ງພະສົງເພິ່ນ ຫົດສົງເພິ່ນ ແລ້ວກໍເຂົາກໍເອົານ້ຳທີ່ເພິ່ນອາບ ເພິ່ນຫຍັງກໍມາສະຫົວ ມາ ຜູ້ໃດເຈັບໄຂ້ປ່ວຍໄຂ້ກໍຫາຍຈາກພະຍາດໂລຄາ ເປັນຄວາມເຊື່ອຖືຂອງບຸກຄົນພີ່ນ້ອງເອີຍ. ລ້າງໜ້າແລ້ວ ທັງລ້າງໜ້າທັງຕົກຫົວ. ອ້າວ ຢູ່ດີມີແຮງ. ນີ້ແຫຼະພີ່ນ້ອງ ຫຼັງຈາກຫົດສົງແລ້ວ ເພິ່ນກໍຍ່າງເຂົ້າກຸຕິເນາະ ໂດຍຍ່າງຜ່ານຢຽບຄົນພີ່ນ້ອງ ຢຽບຄົນ ຢຽບຜ້າ ຢຽບແພ ເພິ່ນຈະມີຄົນໃຫ້ຢຽບຢູ່ພີ່ນ້ອງ ແລ້ວກໍຢຽບຜ້າ ຢຽບແພ ຢຽບກະເປົາເງິນ ເປັນຄວາມເຊື່ອຖືຂອງສ່ວນບຸກຄົນເນາະ ຖ້າຢຽບແລ້ວກໍຈະມີໂຊກມີລາບ ເງິນກໍຢຽບ. ອັນນີ້ເປັນຄວາມເຊື່ອຖືສ່ວນບຸກຄົນເດີພີ່ນ້ອງເດີ. ເພິ່ນກໍຈະໃຫ້ພອນຢູ່ດີມີແຮງເດີ. ກໍບັນຍາກາດພີ່ນ້ອງ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ເອົາ ພີ່ນ້ອງ ຫຼັງຈາກແຫ່ຫົດແຫ່ບວດ ແຫ່ພະເວດເຂົ້າມາແລ້ວກະພາພີ່ນ້ອງມາເບິ່ງຈູດບັ້ງໄຟເດ້ພີ່ນ້ອງ ບາດນີ້ມ່ວນໆ ບຸນບ້ານໜອງເດີ່ນພີ່ນ້ອງ. ໂອ້ ບັນຍາກາດພີ່ນ້ອງ. ກຳລັງຈູດບັ້ງໄຟ. ຍັງຈະເອົາເບຍມາໃຫ້ໂຄສົກ ລາດພົມມະສານ ຫົວໜ້າໄຟຟ້າເຮົາເນາະ ວັດຕໍ່ໄປເນາະ ອັນນີ້ໄດ້ບໍ່ທັນ ຕໍ່ໄປນີ້ເນາະ ພີ່ນ້ອງ ຈັບຕັ້ງເຮົາ ເອົາ ນັບເລີຍ ໄດ້ເລີຍ ສອງ ສາມ. ທີມງານບັ້ງໄຟພີ່ນ້ອງ ເອົາມາຈອງກັນເດີພີ່ນ້ອງເດີ ບັ້ງໄຟກໍບໍ່ໄດ້ແພງເນາະພີ່ນ້ອງ ກຳລັງແຍ່ ກຳລັງນັ້ນຢູ່. ໂອ້ຍ ນີ້ກໍໜ່ວຍງານປ້ອງກັນບ້ານ ເອົາ ບຸນບັ້ງໄຟບ້ານໜອງເດີ່ນ ໂດຍ ບຸນພະເວດມະຫາສັນນິຖານເດີ ແມ່ນ ສຳລັບພີ່ນ້ອງເຮົາທີ່ວ່າເດີນທາງມາຈາກທາງໄກ ທາງໄກ ຈາກຕ່າງເມືອງ ໂຄສົກກໍເວົ້າຫຼາຍນີ້ພີ່ນ້ອງ ຖືວ່າຍັງມາຈັບຈອງບັ້ງໄຟໃນການຈູດໃນມື້ນີ້ເນາະພີ່ນ້ອງເນາະ ຖືວ່າມີບັ້ງໄຟຢູ່ເດີພີ່ນ້ອງເດີ ຖືວ່າຢາກແຂ່ງຂອງແຂ່ງຂັນ ໂດຍ ສ່ຽງໂຊກສ່ຽງຊະຕາວາສະໜາປີນີ້ຊິເປັນຈັ່ງໃດເດ້. ແມ່ນ ອັນນັ້ນແຫຼະກໍຢ່າເດີພີ່ນ້ອງເດີເນາະ ໂຄສົກເວົ້າຜູ້ລາວກໍເວົ້າຜູ້ໄທເນາະ ເພິ່ນເດີ ໂອ້ ສວຍ ສີວັດ ສ່ຽງໂຊກສ່ຽງຊະຕາວາສະໜາປີນີ້ຊິເປັນຈັ່ງໃດທ່ານເອີຍ? ບໍ່ໄດ້ ເອົາລ້ານໜຶ່ງກ່ອນຈະຄ່ອຍ ຂອງແນວໂຮມສີວັດຂອງພວກເຮົາ. ຕ້ອງເງົາໆ ມາບຸນກັບໃຜລະ? ມາບຸນກັບໃຜ? ມາຜູ້ດຽວ? ມາແຕ່ບ້ານໃດນີ້ນະ? ໂອ້ ສາວບ້ານສັງຂະຍາ ໂອ້ ສວຍ. ຊື່ໃດລະ? ຊື່ໃດເກາະ? ການ ນ້ອງການ. ນີ້ພີ່ນ້ອງສາວບ້ານຜັກຂະຍາ ບຸນບ້ານຜັກຂະຍາເຮັດແລ້ວ ມີບໍ່? ມີບໍ່? ໂອ້ ບ້ານຜັກຂະຍາກໍບ້ານໃຫຍ່ເດ້ພີ່ນ້ອງ ສາວຜູ້ໄທບ້ານຜັກຂະຍາ ສາວໆ ພີ່ນ້ອງ ສາວຜູ້ໄທບ້ານຜັກຂະຍາ ມີແຕ່ຄົນງາມໆ ສາວຜູ້ໄທນະພີ່ນ້ອງ. ພາພີ່ນ້ອງເລາະຫຼິ້ນຊົມສີສັນ ສີສັນພີ່ນ້ອງ ສີສັນຂອງງານ. ອັນນີ້ມາແຕ່ບ້ານໃດລະ? ຜັກຂະຍາໝົດບໍ່? ສາວຜັກຂະຍານີ້ມີແຕ່ຄົນງາມເນາະ. ຜົມກໍຍັງບໍ່ທັນໄດ້ເຄີຍໄດ້ຖ່າຍຜູ້ສາວມາ ເຄີຍຖ່າຍຜູ້ໜຶ່ງ ພໍ້ກັນຢູ່ລົດ ເພິ່ນເປັນລູກຄູນະ. ບັນຍາກາດໃນງານກໍຈະປະມານນີ້ແຫຼະພີ່ນ້ອງເອີຍ. ຄົນງາມເອີຍ ເອົາເບີໄວ້ເງິນມາກິນເດີ. ເອົາໄປທີ່ເດີເນາະ ມາຈາກທາງອື່ນເດີພີ່ນ້ອງເນາະ ມາຕ້ອງອະນຸກຳມະການທັງພີ້ເນາະພີ່ນ້ອງເນາະ ໃນການຈູດ ໄດ້ຍິນຢູ່ບໍ່ເນາະ ເສື້ອສີຕາເຫັນຢູ່ບໍ່ເນາະ ເຫັນຢູ່ ເຫັນຢູ່. ເອົາພີ່ນ້ອງເອີຍ. ເອົາພີ່ນ້ອງ ບັ້ງໄຟກໍຍັງຈູດຂຶ້ນເລື້ອຍໆດອກ ແຕ່ວ່າເຮົານີ້ເມື່ອຍແລ້ວ ຊິໄດ້ກັບພັກຜ່ອນກ່ອນພີ່ນ້ອງ. ນີ້ຄືບັນຍາກາດ ບຸນພະເວດ ບຸນບັ້ງໄຟບ້ານໜອງເດີ່ນ ເມືອງອາດສະພອນ ແຂວງສະຫວັນນະເຂດ ພີ່ນ້ອງເນາະ. ເປັນ EP 2 EP ແລກກໍເປັນບົດຟ້ອນບົດລຳຂອງຊາວບ້ານບ້ານໜອງເດີ່ນ ພີ່ນ້ອງເນາະ. EP 2 ນີ້ຈະເປັນການແຫ່ພະເວດ ແຫ່ພະເວດເຂົ້າເມືອງປະມານນີ້ ພີ່ນ້ອງເນາະ. ໂອເຄ ໂອເຄ ດຽວພົບກັນໃໝ່ EP ໜ້າ ພີ່ນ້ອງ. ສຳລັບ EP ນີ້ສະບາຍດີ.